ໃນຕອນເຊົ້າຂອງວັນທີ 5 ມິຖຸນາ 2025 ນີ້ ຢູ່ທີ່ຫ້ອງປະຊຸມເບີ 2 ຫ້ອງວ່າການປົກຄອງເມືອງ ໄດ້ມີພິທີເປີດຊອງປະມູນໂຄງການກໍ່ສ້າງລະບົບນ້ຳລິນ ຈຳນວນສອງບ້ານ ຄື ບ້ານໂພນຊີ ແລະ ບ້ານໂພນໝັ້ນ ເມືອງໄຊຈຳພອນ ແຂວງບໍລິຄຳໄຊ ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ບຸນພອນ ເລີດບຸດດີ ຄະນະປະຈຳພັກເມືອງ, ຮອງເຈົ້າເມືອງຜູ້ຊີ້ນຳວຽກງານຂົງເຂດເສດຖະກິດ, ມີທ່ານ ປີເຕີ ເລນເຕສ ທີ່ປຶກສາສາກົນໂຄງການລາວ 338 ປະຈຳແຂວງບໍລິຄຳໄຊ. ນອກຈາກນັ້ນຍັງມີຄະນະຮັບຜິດຊອບຂັ້ນແຂວງ, ຄະນະຫ້ອງການສາທາເມືອງ ແລະ ຄະນະກຳມະການຂັ້ນເມືອງ ຕະຫຼອດຮອດບໍລິສັດທີ່ຍື່ນຊອງປະມູນເຂົ້າຮ່ວມ. ສຳລັບໂຄງການກໍ່ສ້າງລະບົບນ້ຳລິນຈຳນວນສອງບ້ານ ເມືອງໄຊຈຳພອນ ໃນຄັ້ງນີ້ມີທັງໝົດສີ່ບໍລິສັດທີ່ຍື່ນຊອງປະມູນ ແລະ ໄດ້ເຂົ້າຮ່ວມພິທີເປີດຊອງປະມູນ ຄື ບໍລິສັດນິລັນກໍ່ສ້າງຄົບວົງຈອນ, ບໍລິສັດຄູນຊັບກໍ່ສ້າງສ້ອມແປງເຄຫາສະຖານ, ບໍລິສັດວຽງທອງພັດທະນາ ແລະ ບໍລິສັດຈະເລີນກໍ່ສ້າງຂົວທາງຈຳກັດພຽງຜູ້ດຽວ. ຫຼັງຈາກນັ້ນ ປະທານ ແລະ ຄະນະຮັບຜິດຊອບກໍໄດ້ເປີດຊອງປະມູນຢ່າງເປັນທາງການ. ມາຮອດຕອນທ້າຍຂອງພິທີ, ທ່ານປະທານຍັງໄດ້ໂອ້ລົມເນັ້ນໜັກຕໍ່ຄະນະຮັບຜິດຊອບ, ກຳມະການຂັ້ນເມືອງ ແລະ ຫ້ອງການສາທາລະນະສຸກ ໃນນາມເຈົ້າຂອງໂຄງການ. ພາຍຫຼັງເປີດຊອງປະມູນໄດ້ບໍລິສັດຮັບເໝົາກໍ່ສ້າງແລ້ວ, ໃຫ້ສົມທົບກັບບໍລິສັດກໍ່ສ້າງໂຄງການດັ່ງກ່າວ, ເອົາໃຈໃສ່ໃນການຈັດຊື້ອຸປະກອນໃນການກໍ່ສ້າງໃຫ້ໄດ້ຕາມມາດຕະຖານທີ່ໄດ້ກຳນົດໄວ້, ລົງຕິດຕາມກວດກາໂຄງການກໍ່ສ້າງໃນແຕ່ລະໄລຍະ ແລ້ວປະເມີນລາຍງານໃຫ້ຂັ້ນເທິງໄດ້ຮັບຮູ້ຢ່າງເປັນປົກກະຕິ ແລະ ໃຫ້ສຳເລັດຕາມແຜນເວລາທີ່ໄດ້ກຳນົດໄວ້, ພ້ອມທັງມອບໃຫ້ອຳນາດການປົກຄອງບ້ານນຳໃຊ້ ແລະ ປົກປັກຮັກສາໃຫ້ມີຄວາມຍືນຍົງ, ເກີດເປັນປະໂຫຍດສູງສຸດ.